າໃໝ່. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກສາວນາລ້ອງສານເດີ. ມື້ນີ້ມາເຈີກັນໃນຕອນແລງໆ ທຸກຄົນ ເຢັນໆ ໜ້ອຍໜຶ່ງທຸກຄົນ. ຕອນນີ້ກໍຄືກິກຈະມາປູກດອກໄມ້ໃຫ້ແມ່ເນາະທຸກຄົນ ເພາະວ່າກິກໄປເອົາດອກໄມ້ມາເມື່ອກີ້ນີ້ ແລ້ວກິກຊິມາປູກດອກໄມ້. ອັນນີ້ດອກໄມ້ອັນນີ້ເຮົາຊິມາປູກໃສ່ໜ້າຫໍ ປະດັບຫໍໃຫ້ຫໍງາມ. ດອກໄມ້ອັນນີ້ມີຊື່ວ່າດອກ 12 ໂມງ ຫຼືວ່າດອກອັນໃດນີ້ລະທຸກຄົນ ບໍ່ຮູ້ຄືກັນ ແຕ່ວ່າມັນບໍ່ມີຫຼາຍສີ ເຊິ່ງໄປເອົານຳເຂົາເຈົ້າມາມີແຕ່ສີມ່ວງຢ່າງດຽວ ບໍ່ມີສີອື່ນເລີຍ. ແລ້ວບັດນີ້ຊິພາທຸກຄົນມາ ຮີບພາກັນມາປູກດອກໄມ້ ດຽວມັນຊິຄ່ຳແລ້ວຊິຢ້ານ ບໍ່ແມ່ນເດີດອກ ຢ້ານໜາວ. ດຽວຊິພາມາ ເກີດເຮັດຫຍັງກີ້ນີ້ນະ? ວ້າ ນີ້ ດຽວກິກກະຊິມາໃສ່ຖົງມືກ່ອນ ເພາະວ່າດຽວກິນເຂົ້າແລ້ວເຂົ້າຊິຕິດມື. ໄປ ດຽວກິກຊິພາທຸກຄົນປູກດອກໄມ້ກັນ ໃສ່ຖົງມືແລ້ວ ໜາວມາກ. ມາ ດຽວຊິມາເລີ່ມປູກກັນ ເຮົາໃສ່ຊົງຂາສັ້ນ. ອັນນີ້ມັນດອກເສດຖີ ດອກງາມໆ ນີ້ ໄປຝາກໄປຊິ ດອກເສດຖີ ໄປກັກຕົວ ເກີດ ເຮົາຊິວ່າໄປກັກ ໄປກິກ ອ້າວ ໄປກິກ ກໍຄືມັກວ່າເອື້ອຍເດ້ ກໍຄືວ່າອ້າຍ ອ້າຍຕີ ກໍຄືມັກວ່າພໍ່ ກໍຄືມັກວ່າແມ່ ແມ່ ຮະ ໄອ້ທີ່ເຂົາວ່າແມ່ ແມ່ ເຮັດແຖວໜຶ່ງ ອັນ ຂ້າງໜຶ່ງ ຂ້າງລະແຖວ. ໂອ້ຍ ປະຕູກ້ອງເຮົາ ໂອ້ຍ ຕື່ນແລ້ວເອີຍ ຕາຍ ເຮັດໃສ່ຜູ້ລົມ ພໍ່ແມ່ ລູກແນວເດີ ຢູ່ຂ້າງໃນຈ້ະ. ໂຄດມັນເນາະ. ມັນກໍຕາຍແລ້ວເນາະ ແອເນາະ ຕາຍແລ້ວມັນ ຈົນໝົດນີ້ແຫຼະ. ເອົາລົດຄັນນີ້ມາແຕ່ງໂຕເລີຍ ແຕ່ງໂຕເລີຍ. ເກີດ ໄປເຮັດໄກໆໄປ. ອ້າຍເຮັດຫຍັງ? ຍາຍ ອ້າຍມາເຄຍແຖວນີ້ໄປນຳ ດຽວຊິປູກຢູ່ແຖວນັ້ນນະ ແຖວຖຽງ ນີ້ ກໍເອົາໄປເຊື່ອເລີຍເດີ. ທຸກຄົນມາເບິ່ງກັນເດີວ່າ ຢູ່ຫັ້ນຄົວແມ່ຫັ້ນນະ. ມັນປູກຢູ່ໃສວະ? ສ່ຂີ້ດິນແລ້ວມັນກະຊິຂຶ້ນແລ້ວຕິເນາະ. ເຮັດໄປມົວໆໂລດ. ຊິເກີດເອງ ເກີດຊິໄປພຸ້ນ ສູງບໍ່ເກີດ. ຈິກ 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 ມ່ວນ ມາຟັງສຽງແກະບັກເກີໃໝ່ແມ. ເກີ ບິບ ບິບເກີ. ອ້າວ ຄືເປັນແນວນັ້ນ? ໄປແຕ່ງມາ. ເອີ ທຸກຄົນ ຄືເປັນແນວນີ້ວະ ກິກປຸກນະ ຄືໂຕໄກ່ເຂີ້ຍນີ້ແຫຼະ. ໂອ້ຍ ຄົນຫຼາຍ. ຊື້ເຫຼັກຊື້ໂລເດີ ຊື້ຕູ້ເຢັນຕູ້ແຊ່ ຊື້ລົດຖີບລົດຈັກ ຊື້ໂທລະສັບພັດລົມກອງເດືອນ ຊື້ໄດ້ເຕົ້າໄດ້ດີ ຊື້ທອງເຫຼືອງທອງແດງ. ເອີ ສຸດຍອດເລີຍ. ຕໍ່ໄປກໍຊິຂຶ້ນອີກ. ອ້າຍຄິດວ່າກິກປູກດອກໄມ້ນີ້ຊິຂຶ້ນບໍ່? ເຮົາຢ່າໄປທົ່ງຫັ້ນນະ ທົ່ງຊື້ດອກໄມ້. ອັນນີ້ບໍ່ລູກນະ. ປູກຕາມບ້ານເລີຍ. ໄດ້ແລ້ວ. ໂອ້ຍ ເຫຼືອບັກຫຼາຍໆ ບໍ່ຮູ້ວ່າຊິໄປປູກໃສຕໍ່ທຸກຄົນ. ດຽວກິກຊິມາຂຸດທາງນີ້ອີກ. ດຽວກິກຊິຂຸດທາງນີ້. ອ້າຍ ຈົກມາດູຫັ້ນ. ເບິ່ງເດີທຸກຄົນ ກິກຊິຂຸດອັນນີ້ເຮັດຢູ່ນີ້ອີກ. ຮຶບ ແມັດ ຈົກຢູ່ໃສແລ້ວ? ຈົກໄປໃສລະ? ໄປເອົາມາໄປ. ເອົາແລ້ວ ມືໄປ. ນນີ້ນະ ມັນຊິປູກຕາມ ມາ ໄວໆ ດູຫັ້ນ ມັນຄ່ຳລະນີ້ ໄທເກີ ເອີຍ ເອີຍ. ໄປ ໄປອາບນ້ຳໄປ ພໍ່ໄຫຼຊິຫາຍຫັ້ນໄປ. ເອົາເກີເຮັດມັນຫຼຸດບໍ? ເກີຫັ້ນແຫຼະເຮັດນະ. ເອົາ ມັນເຮັດແນວໃດລະບາດນີ້? ບໍ່ເກີເຮັດນະ. ມາ. ຕາຍເບິດບໍ່ຈັກຫຍັງ ຂຸດແລ້ວເດີວະ. ເຮັດແນວເດີວະທຸກຄົນ ເມື່ອຍເວີຍ ເຫື່ອແຕກລະ. ຈົກກໍເປັນຈັ່ງຊີ້ແມ່ ຈົກອອກເບິດ. ຫວາ ໄປພໍ ໄປ ຊ້ຳເຊີນີ້ທຸກຄົນ ຄລິບນີ້ໄຮ້ສາລະມາກ. ເຮັດໄດ້ເດີເນາະ ຢາເນາະ ມັນບໍ່ໄດ້ຫຼາຍເນາະ ຫຼາຍບໍ່ຕົວະ. ນັ້ນ ນີ້ໜ້ອຍໜຶ່ງ ເບິ່ງແມ່ດອກໄມ້ນີ້ນະ. ແລ້ວ ເອົາ ເພາະມັນເຢັນສະບາຍເດ້. ໂອ້ຍ ເຢັນໜາວ ອອກໄປເລີຍ ອອກໄປ. ດຽວມື້ອື່ນເຊົ້າມາມັນກໍຊິເຕັມເລີຍ ຢ້ານ ຢ້ານວ່າມັນຊິຂຶ້ນບໍ່? ຄືຊິບໍ່ນະ. ເບິ່ງຈາກການປູກໂຄດຊ່ຽວຊານ ດຽວອີ່ແມ່ວ່າອີ່ແມ່ກໍປູກມື້ແຫຼະ. ໃຈຂອງອ້າຍ. ພໍລະທຸກຄົນ ບໍ່ຮູ້ວ່າຊິເອົາໄປເສີເສີລະ. ອັນນີ້ເຮົາເອົາໄວ້ໃນຕູ້ຊະນະ ມື້ອື່ນໃຫ້ແມ່ເຮັດເລີຍ. ບາງທີລາວເອົາໄປປູກບ່ອນອື່ນ ຄືໄປປູກຢູ່ນາ. ແລ້ວ. ດຽວກິກໃຫ້ເບິ່ງຜົນງານທີ່ກິກເຮັດເດີ. ຂ້າງກ້ອງມີແຕ່ໄຕ່ຕົ້ນໄຕ່ຕົ້ນ. ນີ້ ນີ້ຄືຜົນງານທີ່ກຸກກິກປູກ. ກິກບໍ່ຮູ້ວ່າມັນຊິຂຶ້ນບໍ່ ເປັນແນວນີ້ ເບິ່ງແມ ເບິ່ງແມ. ອັນນີ້ແມ່ນດອກເສດຖີ ດອກເສດຖີງາມໆ ທຸກຄົນ ເບິ່ງແມ. ດອກອັນນີ້ຂຶ້ນຫຼາຍ ເຮົາຈຶ່ງມີເງິນຫຼາຍໆເນາະ. ກິກມັກໆ ດອກໃຫ້ມັນງາມໆ ເບິ່ງແມ. ງາມບໍ່ທຸກຄົນ? ແດງແກຣັບເລີຍ. ປູກໃສ່ໜ້າຫໍ້. ອັນນີ້ແມ່ນດອກອັນໃດກໍບໍ່ຮູ້ແຫຼະ ກິກບໍ່ຮູ້ຊື່. ຄ້າຍໆຄືດອກຈຳປາເລີຍ ກົກແລະໃບນະ ແຕ່ວ່າດອກຫັ້ນບໍ່ຄື. ຢູ່ນີ້ມັນກົກດອກຈຳປາ ຢູ່ນີ້ມີດອກຈຳປາຢູ່ດອກໜຶ່ງ ດອກໜຶ່ງອີ່ຫຼີຫວາ? ອໍ ຢູ່ໃສຫວາ? ເຮົາຊູມໄປເຮົາຄືບໍ່ເຫັນມັນ. ຢູ່ຈຸດແຖວຮັງນົກ. ເອີ ເດ້ໆ ທຸກຄົນ ດອກຈຳປາ. ນີ້ ປູກຢູ່ສານພະພູມ. ດຽວມັນກໍງາມໆຂຶ້ນມາ. ບໍ່ຮູ້ວ່າແມ່ຊິໄປປູກແຖວໃດອີກ. ແມ່ບໍ່ຂຸດບ່ອນນີ້ໃຫ້ມັນກວ້າງໆຂຶ້ນມາ ລາວຂຸດໜ້ອຍດຽວນີ້. ນີ້ ນະ ເອົາທຸກຄົນເອີຍ ໄດ້ດັງໄຟຟິງເອົາທຸກຄົນ. ເຮີ້ຍໆໆໆ ໄປທຸກຄົນ ດຽວຄລິບນີ້ກິກໄປກ່ອນເດີທຸກຄົນເດີ. ເຈີກັນໃນຄລິບໜ້າ. ດຽວໄປອາບນ້ຳກ່ອນທຸກຄົນ ຈັກໜ້ອຍດຽວມັນຊິໜາວ. ແລ້ວກໍຄືດອກໄມ້ນີ້ມາຖ້າເບິ່ງວ່າມັນຂຶ້ນມາຊິເປັນແນວໃດ ແລ້ວ ຫຼືວ່າມັນຊິຂຶ້ນ ຫຼືມັນຊິຕາຍ. ທຸກຄົນລອງມາຖ້າເບິ່ງນຳກັນເດີ. ດຽວຄລິບນີ້ກິກໄປກ່ອນເນາະທຸກຄົນເນາະ. ເຈີກັນໃນຄລິບວິດີໂອໜ້າເດີ. ສຳລັບຄລິບນີ້ໄປກ່ອນ ຂໍຕົວລາໄປກ່ອນເດີທຸກຄົນ. ບາຍບາຍ. ຖ້າຕິດຕາມເບິ່ງດອກໄມ້ກຸກກິກເດີວ່າຊິເປັນແນວໃດ.